ອັນນີ້ປ້າເສຍຊີວິດເນາະ ຢູ່ບ້ານວຽງວິໄລ ອາຍຸ 90 ປີ ໂລກຊະລາເນາະ ເພິ່ນກະຫຼັບໄປເລີຍ ແຕ່ບໍ່ຮູ້ສາເຫດເນາະ. ອັນນີ້ຄົນຍາດຕິພີ່ນ້ອງກຳລັງມາ ຕອນນີ້ກະຊິໄດ້ເອົາລົງໄປເດີ່ນທີ່ປ່າຊ້າລານຫຼັກສີ່. ກະອັນນີ້ກະຄືປ້າ ເອື້ອຍຂອງພໍ່ເນາະ ບ່າວແປງ ອາຍຸແກ່ແລ້ວພີ່ນ້ອງເອີຍ ເພາະວ່າເພິ່ນເສຍຊີວິດຢູ່ໃນເຮືອນເພິ່ນເອງ ຢູ່ຄືບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ. ແຂກຄົນກຳລັງມາຫຼາຍ ມາເຕົ້າໂຮມກັນເນາະ. ຕອນນີ້ເຮົາຊິໄດ້ເອົາໄປຢູ່ປ່າຊ້າ ຢູ່ລານຫຼັກສີ່ ຄືຫໍຄອຍຫຼັກສີ່. ອັນນີ້ກະຄືຈັດງານສົບໃນເຮືອນຂອງເພິ່ນເອງເນາະ. ນີ້ສົບເພິ່ນກະໄດ້ ຕອນນີ້ລະເຮົາກຳລັງຊິໄດ້ເຄື່ອນສົບເຄື່ອນຍ້າຍໄປເນາະ ເພາະວ່າເຮົາຂັບງານມາກະໄດ້ສອງສາມຄືນລະ ໄປລານຫຼັກສີ່ພຸ້ນລະ. ອັນນີ້ຈັດຢູ່ໃນເຮືອນຂອງເພິ່ນເອງເນາະ. ເຮົາໄປຕິດຕາມຊົມວ່າຊິເປັນແນວໃດເນາະ. ມື້ນີ້ຝົນກະເຊົາຢຸດນ້ອຍໆໜຶ່ງເນາະພີ່ນ້ອງເນາະ. ໄປຕິດຕາມເບິ່ງນຳກັນວ່າຊິເປັນແນວໃດ. ກ່ອນຈະໄປກະໄດ້ຜ່າໃຈກາງຂອງບ້ານວຽງວິໄລ. ຝົນກະບັງເອີນທີ່ວ່າເຊົາຕົກ ທີ່ວ່າໃຫ້ໂອກາດເນາະ ທີ່ວ່າງານປົງສົບມື້ນີ້ກະບໍ່ໄດ້ໄປວັດຈອມທອງ ແຕ່ໄປຢູ່ຫໍຄອຍຫຼັກສີ່ ບ່ອນສູນໃຫຍ່ຂອງປົງສົບ. ມື້ນີ້ມີສົບດຽວເດ້ພີ່ນ້ອງ ມີສົບດຽວ ມື້ນີ້ບໍ່ໄດ້ມີຫຼາຍສົບ ເພາະວ່າຫຼັງຈາກຝົນເຊົາຕົກ ແຂວງຄຳມ່ວນຝົນຕົກມາຕະຫຼອດ ກະບໍ່ໄດ້ໄປໃສ. ບ່າວແປງກະບັງເອີນອຸປະສັກເນາະ ກະມີຍາດຕິພີ່ນ້ອງໄດ້ເສຍຊີວິດເນາະ. ຂັບງານມາໄດ້ສາມຄືນແລ້ວ ຕອນນີ້ກຳລັງເອົາໄປສົ່ງສະການ ຫຼື ໄປປ່າຊ້າຫັ້ນແຫຼະ ພາສາລາວເຮົາພີ່ນ້ອງ. ໄປຕິດຕາມເບິ່ງນຳກັນວ່າຊິເປັນແນວໃດເນາະ. ອອກໄປນີ້ກະໄປເຈີເສັ້ນທາງໃຫຍ່ຂອງຫຼັກສອງ ເສັ້ນທາງຢາງຂອງຫຼັກສອງເນາະ. ອັນນີ້ກະເປັນໂຮງເລື່ອຍເກົ່າ ໂຮງເລື່ອຍພຶດສະພາ ກະເປັນຕະຫຼາດເພັດມະນີເນາະ ຢູ່ໃນແຂວງຄຳມ່ວນເຮົາ. ຊ່ວງນີ້ກະກຳລັງແຫ່ແຫນກັນໄປຢູ່ເນາະ ໄປໃນງານສົບມື້ນີ້. ເອົາ ໄປຕິດຕາມເບິ່ງວ່າອຸປະສັກມັນຊິຕົກບໍ່ ຫຼືບໍ່ຕົກ ຫຼືວ່າຊິເປັນແນວໃດເນາະ. ບ່າວແປງກະຊ່ວງນີ້ກະຖືວ່າງານປົງສົບນີ້ກະຫຼາຍເນາະ ເອົາລົງໃນຊ່ອງ. ຂໍໂທດຂໍອະໄພທາງ FC ເຮົາເນາະ ເພາະວ່າເຮັດແນວໃດ ງານຄົນລົ້ມຄົນຕາຍກະຄືພີ່ນ້ອງ ຍາດຕິພີ່ນ້ອງ ບ່ອນຖິ້ມບໍ່ໄດ້ພີ່ນ້ອງ. ນີ້ ຕອນນີ້ກະອອກມາເສັ້ນທາງຂອງສາຍທາງເລກທີ 12 ແລ້ວເນາະ 12 ລົງໄປຫາສີ່ແຍກໄຟແດງຫຼັກສີ່ ຕໍ່ໃສ່ລົງໄປສາຍທາງເລກທີ 13 ຄືສີ່ແຍກ ກະຄືຫຼັກສີ່ເນາະ. ເຮົາກະໄປເລື້ອຍໆ ເສັ້ນທາງກະປະມານຢູ່ 2-3 ໂລນີ້ແຫຼະເນາະ ກະບໍ່ໄກປານໃດ ບໍ່ໄກ ບໍ່ໄກ ປະມານນັ້ນລະ. ໄປເບິ່ງນຳກັນວ່າເປັນຈັ່ງໃດ ຄົນກະບໍ່ຫຼາຍປານໃດ ມື້ນີ້ກະໄດ້ທຳມະດາເນາະ. ເງິນເສຍຊີວິດທີ່ວ່ານັກຮົບເກົ່ານີ້ ເພິ່ນກະໄດ້ມາມອບໃຫ້ປະມານ 5 ລ້ານກີບ ກະປະມານຢູ່ 7-8 ພັນບາດເນາະ ບໍ່ຮອດໝື່ນ ເພາະວ່າໝື່ນໜຶ່ງມັນກະຕົກຢູ່ໃນ 6 ລ້ານປາຍ ທີ່ເພິ່ນເຂົ້ານັກຮົບເກົ່າ ທີ່ວ່າຄົນເຖົ້າເນາະ. ຂຶ້ນໄປເລື້ອຍໆ ຂຶ້ນໄປເລື້ອຍໆເນາະ ຊິຮອດໄຟແດງແລ້ວພີ່ນ້ອງ ໃກ້ຈະຮອດໄຟແດງແລ້ວ. ໃກ້ຊິຮອດໄຟແດງແລ້ວກະ ບ່າວແປງຈະໄດ້ຕັດພາບມາທາງໜ້າເນາະ. ອັນນີ້ຮອດທາງປະຕູເຂົ້າບ່ອນສານເລີຍ ສານໃຫຍ່ສູນຂອງບ່ອນຄົນເສຍຊີວິດ. ເຫັນຊິເວົ້າລະບ່ອນທະຫານເນາະ ແຕ່ວ່າປະຊາຊົນກະໄດ້ຄືກັນ ແຕ່ວ່າລູກຊາຍເພິ່ນກະເປັນພະນັກງານ ກະໄດ້ເອົາມານີ້ກະໄດ້ ບໍ່ເປັນຫຍັງ. ແມ່ນ ລູກພະນັກງານ. ໂຕນີ້ລະມີອີກສົບໜຶ່ງເພິ່ນເກັບດູກເນາະ ອັນນີ້ກະໄດ້ ເພິ່ນເກັບດູກ ລະຫວ່າງສາມມື້ເພິ່ນເກັບດູກ. ໂຕນີ້ເຮົາກະຈັດພິທີຕື່ມອີກສົບໃໝ່ ເຂົ້າມາຊ້ອນຢູ່ນີ້ເລີຍ. ສ່ວນມາກປະຊາຊົນເນາະ ຫຼືທະຫານພະນັກງານກໍມາຮ່ວມກັນໄດ້ ເພາະວ່າຊ່ວງນີ້ມັນຝົນຕົກຫຼາຍ ມັນກໍຖືວ່ານ້ຳອ່າງອໍ ກໍເລີຍເອົາມາພີ້ ເອົາມາພີ້ກໍໄດ້ ຫຼືວ່າຈອມທອງກໍໄດ້ ບໍ່ໄດ້ກຳນົດເນາະ. ຕອນນີ້ກຳລັງຈັດພິທີຕາມທາງສາສະໜາເນາະ ທາງສາສະໜາທີ່ວ່າອ່ານລາຍຊື່ ທີ່ວ່າມອບນັ້ນມອບນີ້ ຫຼືວ່າຖ່າຍຮູບຖ່າຍຮອຍເນາະ ລະຫວ່າງຈົວ ຫຼືວ່າແມ່ຂາວ ເພິ່ນກຳລັງທຳພິທີ. ເຮົາມາເບິ່ງເດີ ຕອນນີ້ກຳລັງຈູດໃຫ້ລູກຊາຍທີ່ວ່າ ຫຼານຊາຍຫຼ້າທີ່ວ່າເພິ່ນຈູດເນາະ ຈູດໃສ່ບ່ອນສົບຂອງເພິ່ນ ກໍລຸກດີຢູ່ ຝົນກໍພໍດີເອື້ອນ ກໍພໍດີຂຶ້ນງາມຢູ່ ໄຟກໍໄດ້ເນາະ ໄຟກໍຂຶ້ນງາມຢູ່ ປົກກະຕິ ເພິ່ນກໍອາຍຸສູງເຕີບແລ້ວເນາະ ລູກຫຼານມາຄົບໜ້າຄົບຕາແລ້ວ ເພິ່ນກໍໄດ້ເອົາມາພີ້. ຫຼັງຈາກເລີຍສົບແລ້ວກໍແມ່ນຕັ້ງບຸນ ກໍແມ່ນວັນເສົາ ແລ້ວກໍວັນອາທິດ ຖືວ່າຕັກບາດສັງຄະທານ ເພິ່ນຈະແຈກຊອງເລີຍເນາະ ຕາມທາງສາສະໜາທີ່ວ່າເຄີຍເຮັດມາ. ບໍລິເວນປາສາດຫຼັກ 4 ກໍສ່ຳນີ້ແຫຼະ ກວ້າງຮ່ອມ ກໍທ່ານຜູ້ຊົມກໍຄື ງານນີ້ກໍຖືວ່າສຳເລັດ ຄົງຊິຈຳໄດ້ເນາະ ກໍເຄີຍເຫັນຢູ່ ຂຶ້ນສະຫວັນເນາະ. ບ່າວແປງກໍໄດ້ມາຮ່ວມງານກັບງານປ້າເນາະ ສົ່ງສະການໄປຮອດບ່ອນຢູ່ບ່ອນເຖິງແລ້ວ ສຳເລັດ ຖືວ່າສຳເລັດ. ໄຟກໍລຸກງາມຢູ່. ຢູ່ດີມີແຮງ ຕິດສາຍພີ່ນ້ອງ. ສຳເລັດ ສຳເລັດ ງານນີ້ກໍໄດ້. ມອງກ້ອງ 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 ໜຶ່ງ ສອງ ສາມ ໜຶ່ງ ສອງ ໂອເຄ. ແມ່ນແທ້ ເພິ່ນຊິບໍ່ຖ້າ ໂອ້ ຍັງບໍ່ໄດ້ວາງເພິ່ນ ມອງກ້ອງຈ້າ.